ສະບາຍດີເນາະ, ສຳລັບຄລິບນີ້ແມ່ນແອັດຈະມາແນະນຳວິທີການເພີ່ມເຟສບຸກເປັນຜູ້ດູແລເພຈເນາະ, ເພື່ອວ່າຈະໃຫ້ຄົນອື່ນເປັນຜູ້ດູແລເພຈເຮົາ ຫຼືວ່າເຮົາຈະຈ້າງຄົນອື່ນຍິງໂຄສະນາເນາະ, ແຕ່ວ່າເຮົາຢາກເພີ່ມຄົນອື່ນເປັນຜູ້ດູແລເພຈ ເຮົາເຮັດແນວໃດເນາະ, ເບິ່ງຄລິບນີ້ເລີຍເນາະ. ກ່ອນອື່ນເຮົາຢູ່ທີ່ໜ້າເຟສເນາະ, ຕອນນີ້ເນາະ ໃຫ້ກົດມາທີ່ ໃຫ້ມັນຢູ່ໜ້ານີ້ເລີຍເດີ, ແລ້ວກົດມາທີ່ນີ້ເນາະ ການສະດັບ. ເຮົາຈະເຂົ້າໄປທີ່ເພຈກ່ອນເນາະ, ກໍຄືອັນນີ້ແມ່ນເພຈຂອງຂ້ອຍເນາະ, ຈະມີຫຼາຍເພຈຢູ່ ແລະ ຂ້ອຍຈະເພີ່ມເນາະ ເພີ່ມເຟສເປັນຜູ້ດູແລເພຈເນາະ, ກໍຄືຍົກຕົວຢ່າງ ຂ້ອຍຈະເອົາເພຈໂຕນີ້ຊະເນາະ, ໂຕນີ້ລະ. ໃຫ້ເຮົາມາທີ່ໜ້າຈັ່ງຊີ້ເລີຍ ໃຫ້ເປັນໜ້າຈັ່ງຊີ້ເລີຍເດີ ສຳລັບໂທລະສັບ. ແລ້ວໃຫ້ມາທີ່ຕັ້ງຄ່າໂຕນີ້ເນາະ, ກົດເຂົ້າໄປ ແລ້ວເລື່ອນຂຶ້ນມາເນາະ, ເລື່ອນຂຶ້ນມາເລີຍ. ມັນຈະມີຄຳວ່າການຕັ້ງຄ່າເພຈເນາະ, ໂຕນີ້ເນາະ, ກົດເຂົ້າໄປເນາະ. ການຕັ້ງຄ່າເພຈ ແລ້ວການເຂົ້າເຖິງເພຈເດີ ນີ້ເດີ, ມັນຈະມີການເຂົ້າເຖິງເພຈເນາະ, ກົດເຂົ້າໄປ ແລະ ມັນຈະມີອັນຢູ່ລຸ່ມ ແລະ ຢູ່ເທິງເນາະ, ກໍຄືເຮົາຕ້ອງເພີ່ມຢູ່ເທິງນີ້ເດີ, ກົດເຂົ້າໄປ ແລະ ກົດຖັດໄປ. ຢູ່ໃນສ່ວນນີ້ເນາະ ເຮົາຈະພິມຊື່ເຟສບຸກຜູ້ທີ່ຈະໃຫ້ມັນດູແລເພຈຂອງເຮົາ ຫຼືວ່າເຮົາຈະຄັດລອກລິງກໍໄດ້. ຕົວຢ່າງ ຊື່ເຟສບຸກຜູ້ນີ້ເນາະ ສາຍທອງ ແລ້ວເຮົາກໍເລື່ອນຫາເນາະວ່າມັນໂຕໃດໂຕໃດ. ຖ້າເຮົາບໍ່ເຫັນເນາະ ກໍລະນີທີ່ວ່າເຮົາບໍ່ເຫັນ ໃຫ້ແອັດເປັນເພື່ອນກ່ອນເນາະ ຫຼືວ່າຈະຄັດລອກລິງມາກໍໄດ້ເນາະ, ຄັດລອກລິງ ຕົວຢ່າງໂຕນີ້ເນາະ ເປັນລິງເຟສເນາະ. ເປັນລິງເຟສໂຕນີ້ເລີຍ ຂ້ອຍຈະມາວາງເນາະ ຕົວຢ່າງແບບນີ້. ກໍລະນີມັນບໍ່ເຫັນຈັ່ງຊີ້ເນາະ, ກໍລະນີມັນບໍ່ເຫັນ ໜຶ່ງນີ້ເຮົາເຄີຍເພີ່ມແລ້ວ, ສອງນີ້ເຮົາບໍ່ທັນເຄີຍເນາະ, ແລ້ວກະສາມນີ້ເຮົາຕ້ອງເພີ່ມເປັນເພື່ອນກັນກ່ອນເນາະ. ຕົວຢ່າງຂ້ອຍຊິເອົາອີກເຟສໜຶ່ງເດີ ຂ້ອຍຈະລອງເຟສນີ້ເນາະ, ຕົວຢ່າງແບບນີ້ເນາະ, ຂ້ອຍຈະໃສ່ເຟສໂຕນີ້ເປັນເຟສຂ້ອຍເອງເດີ, ຂ້ອຍຈະກົດໃສ່ເນາະ. ແລ້ວໃຫ້ກົດຕິກໂຕນີ້ເດີ, ກົດຕິກປຶບ ໃຫ້ທຸກຄົນໃຫ້ສິດການເຂົ້າເຖິງ ຖືວ່າຈົບເນາະ. ແລ້ວໄປແຈ້ງຜູ້ທີ່ວ່າຈະຍິງໂຄສະນາໃຫ້ຕໍ່ ຫຼືວ່າແຈ້ງໃຫ້ຜູ້ທີ່ເປັນເຈົ້າຂອງເຟສນີ້ກົດຢືນຢັນຮັບເນາະ. ກໍຈະມີພຽງເທົ່ານີ້ ວິທີການເພີ່ມຜູ້ດູແລເພຈ.